ທ່ານພັນເອກ ສະໄນນິກອນ ຜູ້ອຳນວຍການໂຮງຮຽນນາຍຮ້ອຍ ກາບບັງຄົມທູນໃຕ້ຝ່າລະອອງທຸລີພະບາດ ລາຍງານຜົນການຮຽນຈົບຫຼັກສູດ 2 ປີ ໂດຍຂໍພະລາຊະທານຍົດວ່າທີ່ຮ້ອຍຕີໃຫ້ນັກຮຽນທີ່ເສັງອອກໄດ້ 47 ຄົນ. ເມື່ອຮັບຊາບແລ້ວ, ພະບໍລົມມະຫາລາດຊົງພະລາຊະທານພອນປະເສີດໃຫ້ວ່າທີ່ຮ້ອຍຕີລຸ້ນທີ 21 ນີ້ມີໄຊຍະນາມວ່າ ລຸ້ນກະວີພອນ. ກະວີພອນ ຜູ້ຈະເປັນນາຍຮ້ອຍໃນກຳລັງທັບແຫ່ງຊາດ ໄດ້ປະຕິຍານດ້ວຍກຽດ ແລະ ວິໄນ ຂໍຮັບໃຊ້ປະເທດຊາດ, ສາສະໜາ, ພະມະຫາກະສັດ ດ້ວຍຄວາມຊື່ສັດສຸດຈະລິດ ຄືຮູ້ຟັງຄວາມ ແລະ ປະຕິບັດຕາມຄຳສັ່ງ. ພະບໍລົມຊົງພະລາຊະທານຍົດວ່າທີ່ຮ້ອຍຕີໃຫ້ນັກຮຽນເອກຂອງລຸ້ນ ຊຶ່ງເປັນກຽດອັນສູງສົ່ງທີ່ໄດ້ຮັບພະລາຊະທານໂດຍພະຫັດຂອງພະອົງ. ສະເດັດນາຍົກສຸວັນນະພູມມາ ແລະ ຂ້າລາຊະການຂັ້ນສູງກໍໄດ້ມາປະດັບຍົດໃຫ້ເປັນສັກສີ. ໜ້າທີ່ນາຍຮ້ອຍກໍຄືຜູ້ຮັບໃຊ້ຖາງທາງໃຫ້ເພື່ອນຮົບໄດ້ປະຕິບັດໜ້າທີ່ໃຫ້ສຳເລັດ ຄືເອົາໄຊຊະນະຈາກສັດຕູ ແລະ ເພື່ອສ້າງຄວາມສະຫງົບຂອງລາຊະດອນ. ທຸກໆປີ ວັນທີ 23 ມີນາ ເປັນວັນປະເສີດ ເພາະເປັນວັນກຳເນີດຂອງກຳລັງທັບແຫ່ງຊາດມາໄດ້ 19 ປີນີ້ແລ້ວ. ພະບາດສົມເດັດພະເຈົ້າມະຫາຊີວິດ ອົງຊົງດຳລົງຕຳແໜ່ງຈອມທັບລາວ ຕາມລັດຖະທຳມະນູນມາດຕາ 14 ກຳລັງຊົງຕວດແຖວທະຫານຄົນສະເຫຼີມໄຊ. ສະເດັດສຸວັນນະພູມມາ ນາຍົກລັດຖະມົນຕີຂອງລັດຖະບານລາຊະອານາຈັກ ແລະ ໃນນາມລັດຖະມົນຕີກະຊວງປ້ອງກັນປະເທດ ຖວາຍນ້ອມເກົ້າກາບບັງຄົມທູນລະອອງທຸລີພະບາດ ລາຍງານຜົນສຳເລັດຂອງກອງທັບແຫ່ງຊາດປະຕິບັດງານປະຈຳປີ. ໃນຕອນໜຶ່ງສະເດັດໄດ້ພະລາຊະໂອວາດວ່າ ພະລາຊະອານາຈັກລາວເຮົາຖືກສັດຕູທາງເໜືອເຂົ້າມາລຸກລານລາວີບ້ານເມືອງເຮົາ. ກຳລັງທັບແຫ່ງຊາດຈຶ່ງໄດ້ທະວີຄວາມຂະຫຍັນຂັນແຂງໃນໜ້າທີ່ປ້ອງກັນປະເທດ ເພື່ອຂັບໄລ່ສັດຕູອອກຈາກແດນດິນລາວເຮົາ ເພື່ອຮັກສາໄວ້ຊຶ່ງເອກະລາດ, ເອກະພາບ, ອະທິປະໄຕ ແລະ ເພື່ອຄວາມເປັນກາງຂອງລາວເຮົາ. ສະເດັດສຸວັນນະພູມມາ ສັນລະເສີນ ແລະ ຈາລຶກໄວ້ໃນໂອກາດນີ້ ຊຶ່ງຄວາມສາມາດ ແລະ ຊື່ສຽງຂອງນັກຮົບລາວຜູ້ຮັກຊາດທີ່ປະຕິບັດງານຢູ່ແນວໜ້າ, ມີຄວາມກ້າຫານເສຍສະຫຼະປາບສັດຕູຜູ້ມາລຸກລານ. ສະເດັດຍັງໄດ້ປຸກໃຈນັກຮົບຜູ້ຢູ່ແນວໜ້າໃຫ້ຮູ້ສຶກລະວັງຕົວ, ປະຕິບັດໜ້າທີ່ຢູ່ໃນວິໄນອັນເຄັ່ງຄັດ ແລະ ສະແດງຕົວເປັນພົນລະເມືອງດີຕົວຢ່າງໃຫ້ແກ່ປະຊາຊົນ ແລະ ຢ່າໄດ້ໄປຫຼົງເຊື່ອຟັງການຫຼອກລວງຄວາມຕົວະຍົວະຂອງສັດຕູ. ລັດຖະບານໄດ້ໄວ້ວາງໃຈນຳທະຫານຜູ້ຢູ່ແນວໜ້ານັ້ນແລ້ວວ່າ ສິ່ງໃດຈະເຮັດໃຫ້ຖືກຕ້ອງປອງດອງຊາດນັ້ນ ໃຫ້ປະຕິບັດໄປຕາມທາງຄວນ ເພື່ອໃຫ້ບັນລຸຜົນ. ຊາຍຊະກັນໜຸ່ມທັງຫຼາຍ ຜູ້ທີ່ຈະສືບມໍລະດົກ ຮັບໃຊ້ ແລະ ຮັກສາໄວ້ຊຶ່ງເອກະລາດຂອງເຮົານີ້ ຄວນສຳນຶກແລ້ວວ່າ ວີລະບຸລຸດເຮົາໄດ້ສ້າງ ແລະ ຮັກສາຢ່າງຫວງແຫນພື້ນແຜ່ນດິນນີ້ໄວ້ໃຫ້ທ່ານເປັນມໍລະດົກ. ສະນັ້ນ ເຖິງເວລາແລ້ວທີ່ທ່ານຄວນຊ່ວຍກັນເຮັດ, ຊ່ວຍກັນສ້າງ, ລວມຈິດລວມໃຈສະໜັບສະໜູນກຳລັງທັບຂອງທ່ານເອງ ເພື່ອໃຫ້ມີສະມັດຕະພາບ ແລະ ເຂັ້ມແຂງ ສົມວ່າທ່ານເປັນພົນລະເມືອງດີຂອງຊາດ. ຢູ່ທີ່ນະຄອນວຽງຈັນ ໄດ້ມີພິທີສະຫຼອງວັນຄົບຮອບປີທີ 14 ຂອງການກຳເນີດກອງທັບແຫ່ງຊາດ ໂດຍມີສົມເດັດເຈົ້າຟ້າຊາຍ ວົງສະຫວ່າງ ຊົງເປັນປະທານ.